ເປັນຈັ່ງໃດນ້ອງແກ້ວ? ພີ່ນ້ອງ ສຸດຍອດແຮງ. ສຸດຍອດບໍ່? ແມ່ນ. ມີບໍ່ຢູ່ບ້ານເຈົ້າແນວນີ້? ບໍ່ ບໍ່ເຄີຍເຫັນ ແລ້ວກໍບໍ່ມີ. ມະນຸດຖ້ຳເພິ່ນວ່າປະເທດໄທ ໄປເບິ່ງອັນນັ້ນໃນເມືອງ ໄປເບິ່ງຊານເມືອງຂອງປະເທດໄທແດ່ເພິ່ນວ່າ. ນີ້ບໍ່ຊານເມືອງບໍ່ນີ້? ນີ້ແຫຼະຊານເມືອງນ້ອງແກ້ວ ກຸງເທບແຮງກວ່ານີ້. ປ້າ ກຸງເທບແຮງກວ່ານີ້ນະ? ແມ່ນ. ຂະໜາດຊານ ຂະໜາດ ແກ້ວເບິ່ງຖະໜົນຊານເມືອງທຸກຄົນ. ດຽວໃຫ້ນ້ອງແກ້ວເບິ່ງຖະໜົນຊານເມືອງເນາະພີ່ນ້ອງ. ຂະໜາດຊານເມືອງຍັງອະລັງການຂະໜາດນີ້ ກຸງເທບຊິສ່ຳໃດກໍໄດ້. ໂອ້ຍ ສຸດຍອດເນາະ. ໄປ ດຽວເອື້ອຍຊິໃຫ້ເບິ່ງອັນນັ້ນ. ແກ້ວເບິ່ງພີ່ນ້ອງ ຖະໜົນຊານເມືອງຄັບ. ນີ້ທຸກຄົນ ນ້ອງແກ້ວເຫັນບໍ່ ຖະໜົນຊານເມືອງເພິ່ນ? ປ້າ ອ້າຍຄື ງາມບໍ່? ຄັກແທ້ ຄືງາມແທ້ອ້າຍ ແນມໄປຈັ່ງຊີ້ຄືງາມແທ້. ເປັນຈັ່ງໃດ ມີບໍ່ດິນແດງຄືບ້ານເຮົາ? ບໍ່ມີ. ບໍ່ມີບໍ່? ນີ້ທຸກຄົນເນາະ ຖະໜົນເຂດຊານເມືອງເພິ່ນເດ້ນີ້. ອ້າຍ ທາງເທິງແມ່ນອີ່ຫຍັງອ້າຍ? ນີ້ແຫຼະ ສະພານລອຍ. ນີ້ຄືສະພານລອຍຂອງຈິງນ້ອງ. ໂອ້. ຖ້າເປັນສະກາຍວອກຄືມື້ນັ້ນນະ ທີ່ວ່າມີ ເຫັນບໍ່ ມີຫຼັງຄານະ ເຫັນບໍ່ ມື້ນັ້ນ ມີຫຼັງຄາທີ່ເຮົາໄປຖ່າຍຢູ່ຫຼັກ 4 ນີ້. ໂອ້ ມັນຊິມີຫຼັງຄາ ເຫັນບໍ່? ໂອ້ ເອີ້ນສະກາຍວອກ. ແຕ່ນີ້ຄືສະພານລອຍເນາະ ເພິ່ນມີທຸກໆປະມານ 50 ເມດນີ້ ຈະມີສະພານລອຍຂ້າມ. ໂອ້. ນີ້ທຸກຄົນເນາະ. ສະພານລອຍຂ້າມນີ້. ແມ່ນ. ຄືອີ່ຫຍັງອ້າຍ? ກະເໝືອນເພິ່ນເຮັດໃຫ້ຄົນຂ້າມແບບວ່າບໍ່ຕ້ອງ ກະຄືນີ້ແຫຼະ ປະເທດເພິ່ນລົດຫຼາຍ ເຫັນບໍ່? ໂອ້. ລົດຫຼາຍນີ້ກະເດີນຂ້າມກະຍາກເດ້. ໂອ້. ກະເລີຍວ່າຕ້ອງເຮັດສະພານລອຍຂ້າມ. ຖ້າວ່າຊິຂ້າມແນວນີ້ນະ ຢ້ານລົດຊົນ. ຢ້ານລົດຊົນ. ແມ່ນ. ໂອ້. ເຈົ້າເຫັນບໍ່ໄຟພຸ້ນ ໄຟກະໄຕ້ຕະຫຼອດເດ້ ກາງຄືນ. ເອົ້າ ມີໄຟ ບ້ານເຮົາເພິ່ນຄືບໍ່ມີສະພານລອຍແບບນີ້? ມີອັນດຽວ ບ້ານເຮົາມີອັນດຽວ. ຢູ່ໃສ? ຢູ່ວຽງຈັນ. ໂອ້ໂຫ ຢູ່ວຽງຈັນພຸ້ນນະ. ແມ່ນ. ໂອ້ ຄືບ້ານເຮົາລົດບໍ່ຫຼາຍ ລົດບໍ່ຫຼາຍ ແລ້ວກະເສັ້ນທາງບໍ່ໃຫຍ່ເດ້. ໂອ້. ກະເລີຍວ່າບໍ່ຈຳເປັນຫັ້ນນະ. ເວົ້າງ່າຍໆກະບໍ່ມີເງິນສ້າງເດ້ ອີກຢ່າງໜຶ່ງກະໄດ້. ບໍ່ມີເງິນສ້າງ ຄືເພິ່ນ ເພິ່ນມີເງິນ. ອ້າຍ ພໍອີກແລ້ວອ້າຍ. ນີ້ເຫັນບໍ່ ຄາວດຽວກະພໍສະພານລອຍ. ໂອ້. ນີ້ທຸກຄົນ ເພິ່ນສ້າງມາຫຼາຍປີແລ້ວ ສະພານລອຍເມືອງໄທ. ແມ່ນບໍ່? ນີ້ຄືຊານເມືອງຂອງຈິງເດ້ເນາະ. ນີ້ຄືຊານເມືອງບໍ່? ແມ່ນ. ແບບວ່າກະຄືຊານເມືອງຄືອີ່ຫຍັງອ້າຍ? ຄືເວົ້າງ່າຍໆຄືບ້ານເຮົາຕົວເມືອງເນາະ ເມືອງຄົງຊີ້ນະ. ໂອ້. ຊານເມືອງກະຈະເປັນເໝືອນເຂດບ້ານເຮົາແຫຼະ ເຂດຊານເມືອງ ເຂດນອກ. ໂອ້. ເວົ້າງ່າຍໆກະເຂດບ້ານນອກຫັ້ນແຫຼະ ແຕ່ວ່າອັນນີ້ຄືບ້ານນອກປະເທດໄທນີ້. ໂອ້. ເບິ່ງເອົານະຄັບ. ໂອ້ ບ້ານນອກປະເທດໄທບໍ່ນີ້? ແມ່ນ ຄຳວ່າບ້ານນອກເພິ່ນ ແຕ່ວ່ານອກຢູ່ບໍ່? ບໍ່ນອກ ບໍ່ນອກເລີຍ. ເພິ່ນສ້າງ ຖ້າເປັນກຸງເທບໜ້າຈະມີຕຶກສູງໆ ເນາະ. ໂອ້. ແຕ່ວ່າບໍ່ມີຕຶກເດ້ ເຫັນບໍ່? ມີຢູ່ແຕ່ວ່າບໍ່ສູງ. ນີ້ເຫັນບໍ່? ອີ່ຫຍັງນ້ອງແກ້ວ ອີ່ຫຍັງນະ? ເຫັນບໍ່? ອີ່ຫຍັງນະ? ເບິ່ງ ສວນໄປສວນມາຢູ່. ເຮັດ ອ້າຍ ຄືມີຖະໜົນຢູ່ເທິງນ້ຳໂຕນີ້? ອັນນີ້ສະກາຍວອກເດ້ ອັນນັ້ນທາງກັບລົດເນາະ ທາງກັບລົດເດ້ນີ້. ທາງກັບລົດບໍ່ນີ້? ແມ່ນ ເພິ່ນສ້າງທາງກັບລົດໂດຍຕົງເດ້. ໂອ້. ນີ້ທຸກຄົນເນາະ ນ້ອງແກ້ວ ພານ້ອງແກ້ວມາຫາພີ່ນ້ອງ ພີ່ນ້ອງນະຄັບ ພາເພິ່ນມາຫາຍາດເພິ່ນເນາະ ກະເລີຍວ່າເຫັນຖະໜົນເມືອງໄທນະຄັບ. ມະນຸດຖ້ຳບ້ານເຮົາ ລາວຍັງວ່າ ລາວວ່າມີຫຼຸມມີບໍ່ເດ້ນ້ອງແກ້ວ. ແມ່ນໆ. ຜູ້ເຖົ້າຜູ້ແກ່ຢູ່ບ້ານເຮົາ ເຂົາບໍ່ຮູ້ ເຂົາບໍ່ເຄີຍເຫັນເດ້. ເຂົາວ່າຖະໜົນໄທນີ້ເປັນຫຼຸມເປັນບໍ່ ເຂົາວ່າ ມີຢູ່ບໍ່? ບໍ່ມີ ບໍ່ມີເລີຍ. ແມ່ນ. ຄັບ ຄືເມືອງໄທເຂົາສ້າງຖະໜົນຕະຫຼອດ ສ້າງແຕ່ລະປີນະ ໝ່ອງໃດເກົ່າເພິ່ນຮື້ໃໝ່ເລີຍ ຮື້ສ້າງໃໝ່. ນີ້ທຸກຄົນເນາະ ປົກກະຕິນ້ອງແກ້ວເດີນທາງຈັ່ງໃດນ້ອງແກ້ວ ຢູ່ຕາມຊົນນະບົດເຮົາ? ຍ່າງເອົາ. ຍ່າງເອົາ. ເອົາ ຂີ່ລົດບໍ່ໄດ້ບໍ່? ຍ່າງເອົາກັບຂີ່ລົດໄຖ. ເອົາ ຂີ່ລົດຈັກບໍ່ໄດ້ບໍ່? ຂີ່ລົດຈັກກະໄດ້. ຂີ່ລົດກະບະໄດ້ບໍ່? ຂີ່ລົດກະບະ ໄດ້ບໍ່? ອີ່ຫຍັງລົດກະບະ? ເອົາ ລົດວີໂກ້ເດ້. ໂອ້ ບໍ່ມີນະ. ບໍ່ມີບໍ່? ແມ່ນ. ແຕ່ວ່າເຂົາຂີ່ໄປໄດ້ບໍ່ ຍາມບວກຍາມ ຂີ່ແຕ່ລົດອັນນັ້ນນະ ລົດ ຕອກໆ ຄໍຍາວບໍ່? ແມ່ນ ລົດຕອກໆ ຄໍຍາວກັບລົດອີ່ຫຍັງ ລົດຮອນໄດ. ໂອ້ ຮອນໄດ. ແມ່ນໆ. ເອົາ ແລ້ວຍາມບວກເດ້ບັດນີ້ ຍາມເປັນບວກເປັນຂຸມເດ້ບັດນີ້? ຍາມເປັນບວກກິນຂຸມກະຍ່າງເອົາ. ອ້າວ. ແມ່ນ. ຂີ່ລົດບໍ່ໄດ້ບໍ່? ເອົາ ຂີ່ລົດມັນກະຕ້ອງຄາເນາະ ມັນເປັນບວກເປັນຂຸມເດ້ຊະ. ໂອ້ ຄັບຜົມ. ແມ່ນ. ເປັນຈັ່ງໃດຖະໜົນເມືອງໄທ ຂໍຄວາມຮູ້ສຶກນ້ອງແກ້ວເດ້ ເປັນຈັ່ງໃດ? ຄວາມຮູ້ສຶກກະຄືແບບ ບໍ່ແມ່ນຕື່ນເຕັ້ນຄືບ່າວເອິກເດ້. ບໍ່ ບໍ່ໄດ້ຕື່ນເຕັ້ນແບບ ອຶ້ງເລີຍ ແບບວ່າ ອຶ້ງເລີຍ. ມັນແບບມັນນັ່ງນິ່ມບໍ່? ນິ່ມບໍ່? ແມ່ນ ສະບາຍບໍ່? ນິ່ມ ນັ່ງກະແບບຄືເຮົານັ່ງຢູ່ເຮືອນ. ໂອ້. ແມ່ນ. ນັ່ງລົດກະບໍ່ໄດ້ ບໍ່ມີຕີງ ບໍ່ມີຫຍັງ ບໍ່ມີຂອງມີຄ່າຫຍັງເລີຍ ແບບຂຸມຫຍັງກະບໍ່ໄດ້ຕົກຫັ້ນນະ. ນີ້ແຫຼະ ມື້ນັ້ນພາໄປເບິ່ງຖະໜົນ ແຕ່ມື້ນີ້ມາສຳຜັດເດ້. ສຳຜັດຈະໆເລີຍ ເຫັນບໍ່? ມື້ນີ້ໄດ້ມາສຳຜັດເລີຍເນາະ. ມື້ກ່ອນໄດ້ພາໄປເບິ່ງຊື່ໆເນາະ ແຕ່ວ່າມື້ນີ້ໄດ້ມາສຳຜັດເນາະ. ນີ້ເຫັນບໍ່ ນ້ອງແກ້ວວ່າເສັ້ນຫຍັງ ເສັ້ນຈະລາຈອນເພິ່ນນັ້ນນີ້. ອ້າຍ ຄືມີຕຶກໃຫຍ່ອ້າຍ ມັກຫາກວ່າບ້ານນອກ. ບ້ານນອກແລ້ວ ແຕ່ວ່າຕຶກນີ້ເພິ່ນສ້າງເປັນບາງບ່ອນເດ້. ນີ້ທຸກຄົນ. ອໍ ຕຶກຄືສູງແທ້ອ້າຍ. ອັນນີ້ຍັງທຳມະດາເດ້ນີ້ເນາະ. ທຳມະດາບໍ່ນີ້? ຕາມນ້ອງຕາຍ ນ້ອງຕາຍເຄີຍຂຶ້ນ 78 ຊັ້ນບໍ່ເດ້. ຄິງພາວເວີ ມະຫານະຄອນ ໄອຄອນສະຫຍາມ ສູງທີ່ສຸດໃນປະເທດໄທ. ອັນນີ້ຍັງທຳມະດານີ້. ອັນນີ້ຍັງທຳມະດາ ນ້ອງແກ້ວ ເອື້ອຍໄປຂຶ້ນ ໂອ້. ນີ້ນ້ຳຈິ້ມຄັບທຸກຄົນ ນ້ອງແກ້ວວ່າຄືສູງແທ້ທຸກຄົນ. ປ້າ ອ້າຍ ຈັກຊັ້ນນີ້ອ້າຍ? ອັນນີ້ປະມານ 30 ຊັ້ນບໍ່? ໂອ້ 30 ຊັ້ນ. ອ້າຍ ເຂົາຊິຂຶ້ນຈັ່ງໃດແຫຼະອ້າຍ? ລິບເດ້ ເພິ່ນມີລິບ. ໂອ້ ຂຶ້ນ ມີລິບແບບບໍ່ແມ່ນຫົວຄັນໄດບໍ່? ຄັບຜົມ. ໂອ້ ເປັນລິບເລີຍນະຄັບ. ນີ້ທຸກຄົນເນາະ ນີ້ຄັບ ນ້ອງແກ້ວເຫັນບໍ່? ນີ້ອີ່ຫຍັງນີ້ເຈົ້ານີ້? ສະພານກັບລົດ ຫຼືວ່າຖະໜົນກັບລົດເພິ່ນເດ້ນີ້ ເພິ່ນ. ພໍ ເມືອງໄທ ຖະໜົນຊານເມືອງ ແບບຄັນວ່າໃຫ້ຂັບລົດໄປເອງນີ້ ຄືຊິສະຫຼັບຊັບຊ້ອນ ຄືຊິບໍ່ຮູ້ເດ້ອ້າຍ. ກ່ອນຊິຂັບລົດເມືອງໄທໄດ້ ຕ້ອງມີໃບຂັບຂີ່ເດ້ນ້ອງເອີຍ. ແມ່ນ ໝາຍຄວາມວ່າແບບ ຕ້ອງໄດ້ຮຽນກົດໝາຍ ຕ້ອງໄດ້ແບບ ຕ້ອງໄດ້ຮູ້ກົດໝາຍຂອງຈະລາຈອນເພິ່ນກ່ອນ ວ່າຊິຂັບຈັ່ງໃດ ເສັ້ນຈັ່ງໃດ. ເນີ້ຍ ທຸກເສັ້ນຈະລາຈອນນີ້ມີຄວາມໝາຍເບິດເດ້. ເສັ້ນແບບນີ້ກະແບບມີຄວາມໝາຍເບິດເນາະ. ແມ່ນ ມັນຈະມີຕ່າງໆກັນ ບາງເທື່ອມັນຈະມີແບບນີ້ ແບບນີ້ ເຫັນບໍ່? ມີຄວາມໝາຍເດ້ນີ້ ລູກສອນນີ້. ໂອ້ ລູກສອນແບບນີ້ກະມີຄວາມໝາຍເບິດເນາະ. ມີຄວາມໝາຍເບິດ. ໂອ້ ມັນຈະມີບອກ. ຄັ້ງແລກໄດ໋ນີ້ ອ້າຍໂນໄດ້ພາມາສຳຜັດແບບວ່າ ຖະໜົນເມືອງໄທເນາະ. ຫົນທາງໄທ ຫຼືວ່າຖະໜົນໄທເນາະ. ຄັບຜົມ. ຖະໜົນຂອງເພິ່ນເນາະ ແບບ ໂອ້ ໂຄດດີ ໂຄດອັນນີ້ເລີຍ. ນີ້ ອຶ້ງເລີຍຫັ້ນນະ ອ້າຍໂນ. ນີ້ເຫັນບໍ່? ສະພານລອຍເພິ່ນມີຫຼັງຄາ ເຫັນບໍ່? ເທ່ບໍ່? ໂອ້ ຫຼັງຄາຄືງາມແທ້ອ້າຍ. ເພິ່ນເຮັດເຂົ້າຈັງຫວັດເລີຍເດ້ນີ້. ໂອ້ ນີ້ຈະເປັນຈັງຫວັດເຂດປະທຸມ. ເຮົາແນມເຫັນຫຍັງ? ຕະຫຼາດໄທເດ້ເນາະ ເຫັນບໍ່? ໂອ້ ຕະຫຼາດໄທ. ໂອ້ ປ້າຍຄືໃຫຍ່ແທ້. ໃຫຍ່ອັນດັບຕົ້ນໆຂອງເມືອງໄທເດ້. ນີ້ພີ່ນ້ອງ. ໂອ້ ອັນດັບຕົ້ນໆເລີຍ. ນີ້ແຫຼະຄຳວ່າຕະຫຼາດໄທ ກໍຄືປະເທດໄທ. ໂອ້ ຕະຫຼາດແບບປ້າຍໃຫຍ່ແຮງເນາະ. ແມ່ນ ຕະຫຼາດອັນດັບໜຶ່ງເລີຍນະ. ອັນດັບໜຶ່ງຂອງປະເທດໄດ້ບໍ່ນີ້? ຂອງປະເທດໄທເລີຍ ມີທຸກຢ່າງຢູ່ນີ້. ປ້າ ອ້າຍພາໄປເລາະຕະຫຼາດໄທໄດ້ບໍ່? ຢາກເລາະບໍ່? ແມ່ນ ຢາກເລາະເບິ່ງວ່າ ໄປແລ້ວເນາະ ອ້າຍວ່າມີທຸກຢ່າງຫັ້ນນະ ຢາກຮູ້ວ່າມີຫຍັງແດ່ຫັ້ນນະ. ມີທຸກຢ່າງ ສາກກະເບືອ ຍັງເຮືອລົບ ເຮືອລົບກໍມີ. ນີ້ທຸກຄົນ ມີບໍ່ໝາກຂໍ້ແລ່ນຄືບ້ານເຮົາ? ວ້າຍ ຕະຫຼາດເພິ່ນຍັງມີໄດ໋ເນາະ. ໂອ້ ຢາກກິນເດ້ ຢາກກິນໝາກຂໍ້ແລ່ນ. ນີ້ທຸກຄົນເນາະ ນ້ອງແກ້ວຢາກເຂົ້າຕະຫຼາດໄທທຸກຄົນ. ເຮົາຊິເຂົ້າໄປ. ແຮະ ອ້າຍ ເປັນຈັ່ງໃດນ້ອງ? ຖະໜົນເພິ່ນຄືເປີດໄຟ? ເອົ້າ ນີ້ແຫຼະຖະໜົນເມືອງໄທ. ແຮະ ເປີດໄຟເພິ່ນບໍ່ຢ້ານເປືອງບໍ່? ໂອ້ຍ ບໍ່ໄດ້ເປືອງເດ້ເນາະ. ຈະຮູ້ວ່າໄຟນີ້ມັນເກີດ ເພິ່ນມາໃສ່ ເພິ່ນໃສ່ລະບົບຫຍັງ? ບໍ່ຮູ້. ລະບົບແສງອາທິດເດ້ນີ້. ລະບົບແສງອາທິດ ໂຊລາເຊວເດ້ນີ້. ໂອ້ ເປືອງງົບປະມານເດ້ ເປີດມາໃສ່ໂລດ. ໂອ້ ພະລັງງານແສງອາທິດ ຮອດເວລາເປີດເອງເດ້ນີ້. ໂອ້ ຮອດເວລາເປີດ ແມ່ນ ເປີດເອງ ບໍ່ມີຄົນເປີດບໍ່? ບໍ່ມີຄົນເປີດ ເຖິງເວລາດັບເອງ ເຖິງເວລາກາງເວັນກໍປິດ. ເອົ້າ ບ້ານເຈົ້າບໍ່ມີແນວນີ້ບໍ່ ນ້ອງແກ້ວ? ບໍ່ມີ ບໍ່ມີ. ອ້າວ ຄືວ່າບໍ່ມີ? ບໍ່ມືດບໍ່ຊະເດີນທາງ? ເດີນທາງກໍຕ້ອງໃຊ້ໄຟລົດເອົາ. ໂອ້ ມືດບໍ່? ໄຟລົດ ຫຼືວ່າໄຟໂຄມ ມືດເດ້ເນາະ. ໄຟໂຄມ ໄຟໂຄມທີ່ວ່າໄປເຍືອງຂຽດນັ້ນເດ້. ໂອ້ ທຸກຄົນ ໃຊ້ເດີນທາງ. ສະແດງວ່າເຄີຍໃຊ້ໄຟໂຄມປະຈຳເນາະ. ແມ່ນ. ຕາມຖະໜົນຫົນທາງເດ້ ຖະໜົນເດັກໃຫຍ່ໆເດ້. ຖະໜົນ ນ້ອງແກ້ວ ຖະໜົນເມືອງຄົງ ຫາບ້ານນ້ອງແກ້ວນະມີບໍ່? ກະເຂົາເຈົ້າບໍ່ໄດ້ໄຕ້ສູງແບບນີ້ ເຂົາເຈົ້າໄຕ້ຕ່ຳໆ ແຕ່ວ່າໄກໆ ໄກໆ ຈັ່ງໄດ້ໄຕ້. ຫຼາຍຈຸດມີບ່ອນໜຶ່ງ. ແມ່ນ ຫຼືວ່າແບບຢູ່ຕິດເຮືອນເຂົາເຈົ້ານັ້ນນະ ເຂົາເຈົ້າຕໍ່ອອກມາໃສ່ໄມ້ສັງໄພ ຫຼືວ່າໄມ້ຫຍັງຫັ້ນນະ. ໂອ້ ໄມ້ສັງໄພພຸ້ນ. ແມ່ນ ອອກມາໄຕ້ນະ. ອັນນີ້ເພິ່ນມີເສົາໂດຍຕົງເດ້ ໄຕ້ຕະຫຼອດທາງເດ້ນີ້. ແຕ່ວ່າຂອງເພິ່ນຄືສູງແທ້ອ້າຍ ປ້າ ໄຕ້ຢູ່ເທິງພຸ້ນນະ. ມາດຕະຖານເດ້ ເສົາໄຟຟ້າເພິ່ນ. ແບບປ້າຍຂອງເພິ່ນຄືມີໄຟຂຶ້ນມາອ້າຍ? ໃສ ໄຟໃສ? ປ້າຍແບບເພິ່ນຕິດໄວ້ແຖວນີ້ນະ ແຖວຕາມຫຼັກ ແຖວຕຶກ ແຖວຫຍັງ ຄືວ່າມີໄຟ. ເອົ້າ ມີໄຟມັນຊິເຫັນຮຸ່ງເດ້ນ້ອງ. ໂອ້ ຊິອ່ານອອກເດ້. ໂອ້ຍ ຍາມກາງຄືນຈັ່ງຊິອ່ານອອກບໍ່? ແມ່ນໆ. ໂອ້ ຄົນເນາະ. ປ້າ ອ້າຍຄືງາມແທ້. ໃສງາມ? ມື້ນີ້ໄປຜູ້ ປ້າ ປ້າ ໂອ້ ໂຄດງາມເລີຍວ່ະ. ຝັ່ງນັ້ນຄືມີແຕ່ໄຟແດງເນາະ ຝັ່ງນີ້ຄືມີໄຟຂາວ ໄຟແດງ. ເຮະ ອ້າຍ ທາງນັ້ນຄືເປັນໄຟຟ້າຂາວກັບໄຟແດງ? ໄຟຂາວ ໄຟໜ້າລົດເດ້. ໂອ້ ໄຟແດງ ໄຟທາງຫຼັງ. ໂອ້ ທຸກຄົນເນາະ. ໂອ້ ເມື່ອກີ້ ຖະໜົນນີ້ ໂອ້ໂຫ ບອກເລີຍວ່າລຽບ. ເມື່ອກີ້ໂຄດງາມເລີຍ ເບິ່ງຢ່ານະ. ກາງຄືນຄືກາງເວັນເດ້ ບ້ານເພິ່ນນະ ໄຟສະຫວ່າງໄສໄຫວເນາະ. ແມ່ນ. ໄຟປະຈຳທາງ. ນີ້ເນາະ ພານ້ອງແກ້ວມາຫາພີ່ນ້ອງ ກໍເລີຍວ່າເຫັນຖະໜົນອອນຊອນພີ່ນ້ອງເນາະ ນ້ອງແກ້ວວ່າບໍ່ເຄີຍເຫັນ. ແມ່ນໆ ບໍ່ເຄີຍໄດ້ສຳຜັດຖະໜົນໃກ້ໆແບບນີ້ທຸກຄົນ. ແມ່ນ. ຈະມາຈັ່ງໃດຊະນະ ຈະບໍ່ໄດ້ເຫັນຖະໜົນບໍ່? ຈະມາຈະນັ່ງ ມາກໍແບບນັ່ງລົດອັນນັ້ນນະ ເຂົາເຈົ້າແບບ ລົດບັສບໍ່? ແມ່ນ ແລ້ວກໍເຫງົານອນ ກໍໄດ້ນອນແບບ ກໍໄດ້ບໍ່ເຫັນຈັ່ງຊີ້ນະ. ໂອ້ ຄັບ ແມ່ນ. ນີ້ພີ່ນ້ອງ ນ້ອງແກ້ວວ່າຈະເຂົ້າຕະຫຼາດໄທວ່າຊັ້ນຄັບ. ຕະຫຼາດໄທວ່ານີ້ພີ່ນ້ອງ ມາໂນກໍບໍ່ເຄີຍມາເດ້. ເຮະ ອ້າຍຫາກວ່າໃຫຍ່ທີ່ສຸດ. ໃຫຍ່ທີ່ສຸດແຫຼະ ແຕ່ວ່າອ້າຍກໍບໍ່ເຄີຍຍ່າງ. ອໍ ເຮົາກໍຕ້ອງມາພິສູດກັນນະວ່າມີ ແຕ່ວ່າແນ່ໆກໍຜົນລະໄມ້ເນາະ. ໄປພິສູດກັນເນາະ ຜົນລະໝາກລາກໄມ້ ຂອງກິນຂອງຢູ່. ອໍ ຂອງຢູ່ຂອງກິນ. ນີ້ນະຄັບ ວ້າວ ວ້າວ ກາງຄືນນີ້ ຖະໜົນບ້ານເພິ່ນ ກາງຄືນກໍຄືບໍ່ມີແບບວ່າ ຕິດຕາລົດຍັງເດີນທາງໄດ້ເດ້ ເພາະວ່າມັນມີຖະໜົນ ມີໄຟຕະຫຼອດທາງ ເຫັນບໍ່? ແບບບໍ່ມີຕາລົດກໍເດີນໄດ້ ແມ່ນ ເດີນທາງໄດ້ສະດວກເນາະ. ປ້າຍໄຟ ໂອ້ ອ້າຍ ລົດ ອ້າຍ ອ້າຍ ລົດເຂົາເຈົ້າຄືຈອດມ້ຽນຈັ່ງຊີ້ອ້າຍ? ເຂົາຂາຍລົດດີດາ ສູນຂາຍລົດ ສູນຂາຍລົດ. ໂອ້ ນີ້ທຸກຄົນ ເຂົ້າຕະຫຼາດໄທແລ້ວ. ໂອ້ ພີ່ນ້ອງ ຕະຫຼາດໄທໃຫຍ່ເດ້ຄັບ. ອ້າຍ ອ້າຍ ພະພຸດທະຮູບ. ວ້າວ ນີ້ທຸກຄົນ ທາງເຂົ້າເດ້ ທາງເຂົ້າເດ້ ທາງເຂົ້າ ແຈ້ງແບບແຈ້ງສະຫວ່າງແບບ ແມ່ນ ແຈ້ງແຮງອີ່ຫຼີເນາະ. ຕະຫຼາດໄທທຸກຄົນ ຕະຫຼາດໄທ. ໂອ້ ຕະຫຼາດໃນນ້ອງທີ່ ຢ້ານນ້ອງຢູ່ ຕະຫຼາດ ດຽວ ຕະຫຼາດຜົນລະໄມ້ ຕະຫຼາດດອກໄມ້ ໂອ້ ໃຫຍ່ດີເນາະ. ຕະຫຼາດອາຫານທະເລສົດ ຕະຫຼາດອາຫານທະເລສົດ.